ສະບາຍດີພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ. ເຊົ້າມື້ນີ້ກະວັນທີ 11 ເດືອນ 7 2026 ແຄມທ່າຫາດຊາຍ ບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເຮົາມາເບິ່ງວ່າມື້ນີ້ ທັງພີ່ນ້ອງທັງເກາະທັງດອນ ເພິ່ນໄດ້ປາມາຂາຍຢູ່ແຄມທ່າບ້ານນາກະສັງເຮົານີ້ ເຊົ້າມື້ນີ້ ມາເປັນລຳເຮືອເພິ່ນເດ້ພີ່ນ້ອງ ມາເປັນລຳເຮືອ ບໍ່ແມ່ນນ້ອຍໆເດ້. ປານີ້ກໍເປັນປະເພດປາລວມ ປາປາກ ປາປ່ຽນ ຫຼືພາສາໄທເພິ່ນເອີ້ນວ່າປາກະພຽນ. ໂອ້ຍ ໂຕນີ້ໃຫຍ່ເດ້ ໂອ້ຍ ປາປ່ຽນ ປາປ່ຽນໃຫຍ່ ຢາກໄດ້ເດ້ໂຕດຽວນີ້. ເອົາແມ່ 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 ເອົາແມ່. ປີກມັນຂະໜາດນັ້ນ ປີກເນາະ ຮະ ໃຫ້ດີວະນີ້. ໂອ້ຍ ເອົາ ຂອບໃຈ ຂອບໃຈ ອ້າຍ ມັນເດີ ມັນເດີ ໂອ້ຍ ຂອບໃຈຫຼາຍໆ. ບາຍກໍບາຍຂອງໃຫຍ່ເນາະເຈົ້ານີ້ເນາະ. ສະຖານທີ່ນີ້ມີຈິງເດີພີ່ນ້ອງເດີ ສະຖານທີ່ນີ້ມີຈິງ. ປູປານານ້ຳອຸດົມສົມບູນ ເຕັມໄປດ້ວຍເຂົ້າປາອາຫານ. ໄປ ເຮົາໄປຕິດຕາມເບິ່ງທາງເບື້ອງເທິງ ໄປຕິດຕາມເບິ່ງທາງເບື້ອງເທິງ. ໂອ້ຍ ລູກພີ່ວ່າເດີ ເດີ. ນີ້ໄດ້ມາແລ້ວ ເຂົາກໍສາມາດໃສ່ນີ້ ເຂົາອັດລົງໃສ່ ມາຕີມານີ້ກ່ອນ ປາກປ່ຽນ ໄດ້ມາກໍສາມາດໃສ່ ນີ້ເປັນໂຟມ ເປັນໂຟມ ນີ້ແມ່ນເບິດ ກໍຊິສົ່ງຂຶ້ນໄປນະຄອນປາກເຊ. ທາງໃນກໍມີ ມີເປັດ ມີໄກ່ເນາະ ເປັດນີ້ເພິ່ນກໍເອົາມາຂາຍ ໄກ່ກໍເອົາມາຂາຍ. ທາງໃນນີ້ກໍເປັນປາໃຫຍ່ ເປັນປະເພດປາໄນ ປາເພຍ ແລ້ວກໍປາເຄິງ. ຄືກັບວ່າໂຕໃຫຍ່ອີກ ເຂົາກໍຖາມແລ້ວແຫຼະວ່າເຕັງເປັນໂຕບໍ່ໄດ້ ເຕັງເປັນຖົງ ແລ້ວກໍວ່າເຕັງເປັນຖົງ. ໄປ ເຮົາເຂົ້າໄປເບິ່ງໃກ້ໆ ມັນມີປາຫຍັງແດ່. ອັນນີ້ກໍປາຂີ້ເຫື່ອ ໂອ້ຍ ເຫຼືອງໆ. ໄປພຸ້ນເດີ ໄປຕິດພຸ້ນເດີນະ ຕາບໍ່. ຕາຍເດ້ ນີ້ເດ້ ໝູມັນໂຕໜຶ່ງ ນີ້ໂຕໜຶ່ງ ໂຕໜຶ່ງ ເດ້ ໃນຫັ້ນແຫຼະ ສອດ ໃສ່ໃຈປາປາ. ນີ້ປາໄນ ປາໄນໃຫຍ່. ໂອ້ ປາສະກາໂຕນີ້ ໂຕນີ້ເປັນປາຢາງ. ກໍເປັນຕາແຊບເດ້ລະ ເອົາໄປກິນຊະ. ນ້ຳໃສ່ຫັ້ນ. ເອົາແລ້ວ ອັນນີ້ບໍ່? ໂຕນີ້ປານາງແດງ. ນີ້ປາຈິວນີ້ ຈິດແລ້ວບໍ່ນີ້? ຈິດແລ້ວເນາະ. ມີປາຕອງ ມີປາກາຍ. ສະບາຍດີເດີພີ່ນ້ອງເນາະ ນີ້ຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ມື້ນີ້ກໍເປັນມື້ວັນທີ 11 ເດືອນ 7 2026 ເນາະ ກະຢາກຝາກເຖິງພີ່ເຖິງນ້ອງເຮົາ ທັງປະເທດລາວ ແລ້ວກະປະເທດໄທ ປະເທດເພື່ອນບ້ານ ຫຼື ທັງຕ່າງປະເທດເນາະ ມາພັກຜ່ອນ ຫຼືວ່າມາທ່ອງທ່ຽວທັງນ້ຳຕົກດີຜີ ມາທ່ອງທ່ຽວນ້ຳຕົກຄອນພະເພັງ ກໍຢ່າລືມແວະເຂົ້າມາທາງບ້ານນາກະສັງເຮົາເນາະ ບ້ານປູບ້ານປາເດ້ພີ່ນ້ອງ ອຸດົມສົມບູນ ເຕັມໄປດ້ວຍເຂົ້າປາອາຫານເນາະ ວ່າຊະ. ນີ້ໆໆ ປາບ້ານຂ້ອຍນີ້ ປາບ້ານນາກະສັງເດີພີ່ນ້ອງ ໂອ້ຍ ເຍອະແຍະພີ່ນ້ອງ ສະອອນ ຕຳຊິກິນເດີພີ່ນ້ອງເດີ. ປົກກະຕິນີ້ມັນກໍໄດ້ເທົ່ານີ້. ນີ້ເຈົ້າຂອງເພິ່ນ ເຈົ້າຂອງເພິ່ນຊື້. ເຈົ້າຂອງປານາງເດ້ ເຈົ້າຂອງປານາງຈັກໂລ? ຕົວນີ້ເປັນປາຕອງປາກາຍ. ຂອງປູເຈື່ອ ຂອງປາປູເຈື່ອ. ໂອ້ ປາປູເຈື່ອບໍ່? 24 ກັບເທົ່າໃດ? 24 ກັບ 4 ກັບ 7 ໂລ. ເຂົາກຽມຫາໃສ່ໂຟມເຫຼືອງໆ ແລ້ວກໍກຽມສົ່ງໄປນະຄອນປາກເຊນີ້ເດ້ ມາອີກແລ້ວເຂ່ງໜຶ່ງ. ບ່ອນນີ້ບ່ອນໜຶ່ງ ແລ້ວກໍບ່ອນຫັ້ນບ່ອນໜຶ່ງ ບ່ອນຊື້ປາ. ໄປເບິ່ງຢູ່ເບື້ອງນັ້ນ ເບິ່ງວ່າຊິມີປາຫຍັງແດ່ ມີຫຼາຍບໍ່? ເບື້ອງນີ້ກໍມີຢູ່ເດີ ເບື້ອງນີ້ ເບື້ອງນີ້ມີແຕ່ປາໃຫຍ່ ປານ້ອຍກໍມີ. ຕິດຕໍ່ສອບຖາມໄດ້ເນາະ ເຈົ້າຂອງເພິ່ນ ຄັບ ເພິ່ນຊິຕິດຕໍ່ມາຊື້ນີ້ ເບີໂທເທົ່າໃດ? ເພິ່ນບໍ່ບອກເບີໂທນະ ມີແຕ່ວ່າເຂົ້າມາຊື້ໂລດ. ເອົາ ຄລິບນີ້ກໍຝາກສ່ຳນີ້ເດີ ແລ້ວກໍຜູ້ທັກເຂົ້າມາເນາະ ວ່າຢາກມາຊື້ ເຈົ້າຂາຍປາກິໂລເທົ່າໃດ? ອັນນີ້ພວກຂ້າບໍ່ໄດ້ຂາຍເດີ ພວກຂ້າເປັນມືກ້ອງ ເປັນມືກ້ອງ ຖ່າຍທຳໃຫ້ເຖົ້າແກ່ເພິ່ນ. ຕິດຕໍ່ມາທາງເບີໂທ ພວກຂ້າຊິຂຶ້ນໄວ້ໃນໜ້າຄລິບ 98306519 ເບີໂທເພິ່ນ ຕິດຕໍ່. ເອົາ ຂອບອົກຂອບໃຈ ເຫັນແລ້ວກະຝາກໄລຝາກແຊ ກົດຕິດຕາມເດີ. ບອກວ່າແອດຝາກປ້າແຈໄວ້ແດ່ເດີ. ບໍ່ທັນໄດ້ລົງໄປດອກ.